ະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວົງ, ອົງສົມເດັດທຳມິກະລາດ ພາກທີ 19. ເຖິງຢ່າງໃດກໍຕາມ, ກົມໃຫຍ່ເສນາທິການຝຣັ່ງເສດອາດຈະເຮັດໃຫ້ນາຍທະຫານຝຣັ່ງເສດຈຳນວນຫຼວງຫຼາຍ ທີ່ຕ້ອງການຝຶກຊ້ອມກອງທັບແຫ່ງຊາດລາວ ໃນດິນແດນຂອງລາວ. ກຳລັງຂອງພະນັກງານດັ່ງກ່າວບໍ່ໃຫ້ມີເກີນ 1,500 ຄົນ. ພະນັກງານ ແລະ ພະນັກງານບໍ່ແມ່ນຄະນະກຳມະການ. ມາດຕາ 7 ເມື່ອຂໍ້ຕົກລົງປັດຈຸບັນມີຜົນບັງຄັບໃຊ້, ການຈັດຕັ້ງຖານທັບໃໝ່ເປັນສິ່ງຕ້ອງຫ້າມທົ່ວດິນແດນຂອງລາວ. ມາດຕາ 8 ກອງບັນຊາການສູງສຸດຂອງກອງກຳລັງຝຣັ່ງເສດ ຈະຕ້ອງຮັກສາບຸກຄະລາກອນທີ່ຈຳເປັນໃນດິນແດນຂອງລາວ ໃນການບຳລຸງຮັກສາຖານທັບທະຫານຝຣັ່ງເສດສອງແຫ່ງ, ທຳອິດທີ່ເຊໂນ ແລະ ແຫ່ງທີສອງໃນພູເຂົາແມ່ນ້ຳຂອງ ທາງໃນແຂວງວຽງຈັນ ຫຼື ທາງນ້ຳຈາກວຽງຈັນ. ປະສິດທິພາບທີ່ຄົງຢູ່ໃນສະຖານປະກອບການທາງທະຫານເຫຼົ່ານີ້ ຈະຕ້ອງບໍ່ໃຫ້ເກີນ 3,500 ຄົນ. ມາດຕາ 9 ບໍ່ມີຂໍ້ຄວາມໃດໆໃນບົດນີ້ທີ່ຈະຕີຄວາມວ່າເປັນການຈຳກັດເສລີພາບຢ່າງສົມບູນ ໃນການເຄື່ອນຍ້າຍເຂົ້າອອກຈາກ ຫຼື ພາຍໃນເຂດປອດທະຫານຂອງຄະນະກຳມາທິການຮ່ວມ. ຄະນະກຳມາທິການຮ່ວມລະຫວ່າງປະເທດທີ່ຈະຈັດຕັ້ງຂຶ້ນຕາມທີ່ລະບຸໄວ້ດ້ານລຸ່ມນີ້. ຄະນະກວດກາ, ກວດສອບ ແລະ ອື່ນໆ. ບຸກຄົນ, ສະບຽງລຳລຽງ ຫຼື ອຸປະກອນທີ່ໄດ້ຮັບອະນຸຍາດໂດຍສະເພາະໃຫ້ເຂົ້າໄປໃນເຂດປອດທະຫານ ໂດຍມີຄະນະກຳມາທິການຮ່ວມເສລີພາບໃນການເຄື່ອນຍ້າຍ ຈະໄດ້ຮັບອະນຸຍາດຂ້າມເຂດແດນພາຍໃຕ້ການຄວບຄຸມທາງທະຫານຂອງທັງສອງຝ່າຍ ທາງບົກ ຫຼື ທາງນ້ຳໃດໆ ຊຶ່ງຕ້ອງໃຊ້ລະຫວ່າງຈຸດຕ່າງໆພາຍໃນເຂດປອດທະຫານ ເມື່ອຈຸດດັ່ງກ່າວບໍ່ໄດ້ເຊື່ອມຕໍ່ກັນດ້ວຍທາງບົກ ຫຼື ທາງນ້ຳ ທີ່ຢູ່ໃນເຂດປອດທະຫານ ດັ່ງນີ້ເປັນຕົ້ນ, ທີ່ປາກົດການໃຫ້ພວກເຮົາເຫັນຂອງການເຄື່ອນໄຫວເຂົ້າແຊກແຊງທາງທະຫານອາສາສະໝັກຂອງຫວຽດມິນ ໄດ້ມາເຂົ້າຕີຍຶດ ແລະ ແຊກແຊງກິດຈະການພາຍໃນຂອງດິນແດນລາວ. ຜູ້ນຳພາຂອງລັດຖະບານລາຊະອານາຈັກລາວ ແລະ ຜູ້ນຳພາການເມືອງຝ່າຍຕໍ່ຕ້ານຂອງພວກແນວລາວອິດສະຫຼະ, ແນວລາວຮັກຊາດກໍດີ, ຕ່າງຝ່າຍຕ່າງກໍເອກອ້າງວ່າຕົນເປັນຄົນຮັກຊາດ, ຮັກຜືນແຜ່ນດິນເດີມດາຂອງລາວ. ແຕ່ໜ້າເສຍດາຍ ຕໍ່ຄຳກ່າວເອກອ້າງທະນົງຕົວ ວ່າເປັນຝ່າຍຮັກຊາດຂອງຝ່າຍຕົນຢ່າງດຽວ, ແຕ່ຫາກມີທະຫານຕ່າງດ້າວເຂົ້າມາແຊກແຊງຕໍ່ກິດຈະການການເມືອງຂອງລາວໂດຍຕົງ, ຄວາຍຊົນຄວາຍແພ້ຫຍ້າແພດ, ປະຊາຊົນລາວທົ່ວປະເທດບໍ່ໄດ້ມີໂສ້ຫຸ້ຍຫຍັງກ່ຽວກັບກຳໂຊກຊະຕາກຳຂອງຊາດ ຂາດທີ່ເພິ່ງພາອາໄສໄດ້ ຍ້ອນວ່າເຈົ້າອ້າຍເຈົ້ານ້ອງຜູ້ຕໍ່ສູ້ເອົາເອກະລາດຂອງລາວ ແລະ ຜົນສະທ້ອນຈາກສັນຍາຢູ່ໃນລາວນັ້ນເອງ. ອີກສ່ວນໜຶ່ງ, ພາບທີ່ເຫັນຢູ່ນີ້ແມ່ນພະລາຊະພິທີລາຊະພິເສກນະຄອນທີ່ນະຄອນຫຼວງພະບາງ ປີ 1954 ຂອງພະບາດສົມເດັດເຈົ້າຟ້າສີສະຫວ່າງວົງ ອົງສົມເດັດທຳມິກະລາດ. ພວກເຮົາຫຼາຍຄົນພົບກັນໃນຄ່ຳຄືນຂອງວັນນັ້ນ, ໃນວັນທີ 15 ເດືອນເມສາ ປີ 1954 ໃນຫ້ອງໂຖງຮັບແຂກຂະໜາດໃຫຍ່ຂອງພະລາຊະວັງຫຼວງ, ເຊິ່ງເຮັດໃຫ້ ລະນຶກເຖິງໂພທິສົມໂພດຂອງພະອົງ. ທັນທີທັນໃດນັ້ນ ພະອົງກໍປາກົດຕົວຂຶ້ນ ແລະ ນັ່ງຢ່າງສະຫງົບຢູ່ເທິງແທ່ນສະຫຼົດ ທີ່ຄຸມດ້ວຍຜ້າຜືນໃຫຍ່. ສົມເດັດພະບໍລົມລາຊະກຸມາລີສະເດັດ ພ້ອມດ້ວຍບຸກຄົນສຳຄັນໃນພະລາຊະອານາຈັກລາວ, ຮວມທັງປະທານສະພາລັດຖະມົນຕີ, ທີ່ປຶກສາພະມະຫາກະສັດ, ພະນະທ່ານພະຍາກຸອະໄພ, ນາຍົກລັດຖະມົນຕີ, ເຈົ້າຊາຍສຸວັນນະພູມາ ແລະ ຮອງປະທານສະພາ ພະຍາຫົວຂອງ ຜຸຍຊະນະນິກອນ. ທັງສາມໄດ້ຮັບການເລື່ອນຕຳແໜ່ງໃນຕອນເຊົ້າວັນດຽວກັນ ເປັນຜູ້ບັນຊາການທະຫານສູງສຸດຂອງລ້ານຊ້າງຮົ່ມຂາວ. ສົມເດັດເຈົ້າຟ້າສີສະຫວ່າງວັດທະນາ ເລດີແກຣມ ມາດາມ ບິລຽວ ເຈົ້າຟ້າຍິງສຸວັນນະພູມາ. ໄທສະຫຍາມ ພະນະທ່ານ ມິເຊລ ບຣິລ ຜູ້ແທນລະດັບສູງຂອງສາທາລະນະລັດຝຣັ່ງເສດ ປະຈຳລາຊະອານາຈັກລາວ ແລະ ສະມາຊິກທັງໝົດຂອງລັດຖະບານລາວເສລີ. ຫ້ອງຮັບແຂກສວຍງາມ ຕາດ້ວຍຜ້າໄໝສີມ່ວງຂອງຜ້າສຳພອດ ຜ້າພັນຂໍ້ສີສັນສິດສົດໃສ ຂອງປະດັບຕົກແຕ່ງທີ່ສວຍງາມ, ງານປັກສີຄຳ ແລະ ອຳມະນີແວວວາວໃນຕົວຫ້ອງເອງ. ແມ້ວ່າບັນຍາກາດມັກຈະເບິ່ງເປັນກັນເອງ, ແຕ່ກັບເບິ່ງວ່າໂອອາຢ່າງປະຫຼາດ. ບໍ່ແມ່ນເພາະໂອກາດນີ້ມັກຈະເຄັ່ງຂຶມເພາະສົງຄາມ ແລະ ບຸກຄົນທັງສາມ ຮວມທັງຕົວຂອງຂ້າພະເຈົ້າ, ເຊິ່ງພະອົງໄດ້ຖວາຍພະກຽດເປັນພິເສດ ກໍເຕັມໄປດ້ວຍຄວາມພາກພູມໃຈ ແລະ ສຳນຶກໃນບຸນຄຸນຂອງພະອົງ. ແຕ່ເລື່ອງສ່ວນນີ້ກັບເບິ່ງໂອອາ ເພາະເປັນການຕໍ່ຕ້ານພູມິພາກຫຼັງສົງຄາມອັນວຸ່ນວາຍ, ທິວທັດຂອງດິນແດນຕາເວັນອອກອັນໄກພົ້ນທີ່ຈົມລົງສູ່ຄວາມສັບສົນ ແລະ ສາກທີ່ເບິ່ງເຫັນໄດ້ທັນທີຄື ພະລາຊະວັງຂອງຫຼວງພະບາງທີ່ຖືກຄອບງຳປົກຫຸ້ມດ້ວຍພູເຂົາ ພູສີອັນສັກສິດ ແລະ ຮ່າງອັນໂດດດ່ຽວຂອງກະສັດ. ສົມເດັດພະເຈົ້າຟ້າສີສະຫວ່າງວົງ ກະສັດແຫ່ງລາວ ຄອງລາຊະສົມບັດຄົບຮອບ 50 ພະວັດສາ, ອານາຈັກຂອງພະອົງຄວບຄຸມພື້ນທີ່ 2,440 ພັນຕາລາງກິໂລແມັດ, ລ້ອມຮອບດ້ວຍພົມແດນຫ້າແຫ່ງປະເທດ ແລະ ດຳເນີນຊີວິດຢ່າງງຽບສະຫງົບສຸກ ຈົນກະທັ່ງສົງຄາມສະຫງົບລົງເມື່ອປີທີ່ແລ້ວ. ບໍ່ມີໃຜເຊື່ອວ່າສົງຄາມນີ້ເນື່ອງມາຈາກຫວຽດນາມ ໄດ້ທຳລາຍລ້າງມາຕະຫຼອດ 7 ປີທີ່ຜ່ານມາ ໂດຍບໍ່ເຄີຍແຕະຕ້ອງພົວພັນກ່ຽວກັບລາຊະອານາຈັກລາວເລີຍທີດຽວ. ໃນທັນທີທັນໃດນັ້ນ, ລາຊະອານາຈັກລາວ ດ້ວຍຄວາມສາມັກຄີໃນຄວາມໂຊກຮ້າຍ ເຫັນແຂວງຊຳເໜືອຖືກຮຸກຮານໃນເດືອນເມສາ ໃນປີ 1953. ຈາກນັ້ນແມ່ນແຂວງຊຽງຂວາງ. ໃນຂະນະທີ່ທ່ານທ່ຽວຊາວຫວຽດນາມໄດ້ຂົ່ມຂູ່ຫຼວງພະບາງ ແລະ ວຽງຈັນ. ບໍ່ມີໃຜສາມາດຕຳໜິຕິຕຽນກະສັດໄດ້. ຖ້າພະອົງຕັດສິນພະໄທ ຊອກຫາບ່ອນລີ້ໄພທີ່ປອດໄພ ແລະ ລໍຖ້າຢູ່ທີ່ນັ້ນ, ໃນຂະນະທີ່ຈຸດໝາຍປາຍທາງຂອງປະເທດຊາດຂອງລາວຖືກຕໍ່ສູ້ກັບໄພສົງຄາມ. ເຖິງຢ່າງໃດກໍຕາມ, ພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວົງ ອົງສົມເດັດພະທຳມິກະລາດ ກໍໄດ້ຕັດສິນພະໄທ ຫຼືວ່າຕັດສິນໃຈ ທີ່ຈະຢູ່ພະລາຊະວັງ ຢູ່ໃນເມືອງທີ່ສະຫງົບສຸກແຫ່ງນີ້, ຢູ່ໃນເສັ້ນທາງສາຍນ້ຳຄານ ແລະ ແມ່ນ້ຳຂອງ, ແມ່ນ້ຳລ້ານຊ້າງ ແລະ ຊາຍແດນທຳມະຊາດທີ່ບໍ່ມີຢູ່ແລ້ວ. ຫຼວງພະບາງບໍ່ສາມາດປົກປ້ອງໄດ້. ສັງເກດບັນດານັກຍຸດທະວິທີ ແລະ ນັກຍຸດທະສາດທີ່ສະຫຼາດທີ່ສຸດ ບິດເບືອນແຜນທີ່ຂະໜາດໃຫຍ່ຂອງພວກເຂົາ. ເຖິງຢ່າງໃດກໍຕາມ, ເຖິງວ່າມີການຕັກເຕືອນບັນດາເຈົ້າຊີວິດທີ່ເກົ່າແກ່ຜ່ານມາ ແລະ ເຈັບປ່ວຍ ໄດ້ຕັດສິນໃຈຢູ່ໃກ້ພະບາງຂອງວັດໃໝ່. ນະຄອນດັ່ງກ່າວໄດ້ມີປ້ອມປາການ ແລະ ຕຶກກະຟ້າ ແລະ ເສົາສັງເກດການຜຸດຂຶ້ນເກືອບຕະຫຼອດຄືນ. ຂົວຖືກຂ້າມແມ່ນ້ຳຄານ ແລະ ເຮືອຂ້າມຟາກທີ່ງຽບສະຫງົບຖືກເກັບໄວ້ເພື່ອເວລາທີ່ດີກວ່າ. ມີການສ້າງຂົວຕາກອາກາດ ແລະ ຄວາມສະຫງົບສຸກກໍເຕັມໄປດ້ວຍສຽງເຄື່ອງບິນເຂົ້າອອກຕະຫຼອດເວລາ, ແລ້ວອັນຕະລາຍກໍຖືກຄ່ອຍລົງ. ພະລາຊະອົງແກ່ ເຊິ່ງໃກ້ຈະມີພະຊົນມາຍຸຄົບຮອບ 68 ພະວັດສານັ້ນ ເວົ້າຖືກ, ຈະມີແບບຢ່າງໃດທີ່ດີກວ່າຄວາມຮັກຊາດ, ສັດທາໃນຄວາມຍຸຕິທຳອັນບໍ່ມີຈິງ ແລະ ຄວາມຮັກຕໍ່ປະຊາຊົນລາວ, ບ່າວໄພ່ລາຊະດອນລາວທັງຊາດຂອງພະອົງ, ທຸກຊົນເຜົ່າໃນຜືນແຜ່ນດິນອັນພາຍໃຕ້ໂພທິສົມພານຂອງພະອົງ ເປັນກະສັດເອກະພາບຈິງ. ການຕັດສິນພະໄທຂອງພະອົງມີຜົນຢ່າງຍິ່ງ. ພະບາລະມີເຂັ້ມແຂງ ທັງໃນ ແລະ ຕ່າງປະເທດ ມີການເສີມສ້າງຊ່ວຍທຸກຄັ້ງໃຫ້ກັບຄວາມກ້າຫານ ແລະ ຄຸນທຳຂອງພົນລະເມືອງ. ປະເທດຊາດຍັງຄົງເປັນປີກແຜ່ນແໜ້ນໜາຍິ່ງຂຶ້ນ ເມື່ອຜະເຊີນກັບໄພຄຸກຄາມຈາກຫວຽດມິນ ແລະ ເຈດຈຳນົງຂອງປະຊາລາຊະດອນທີ່ເຂັ້ມແຂງຂຶ້ນຈາກແບບຢ່າງຂອງກະສັດເຈົ້າຟ້າສີສະຫວ່າງວົງອົງດຽວນີ້. ໃນປີ, ຄ.ສ. 1954 ເປີດສາກຂຶ້ນທ່າມກາງບັນຍາກາດແຫ່ງຄວາມວິຕົກກັງວົນ. ແຂວງຄຳມ່ວນໄດ້ຖືກບຸກໂຈມຕີໃນເດືອນທັນວາ, ແລ້ວສັດຕູກໍໄດ້ບຸກເຂົ້າໄປໃນສະຫວັນນະເຂດ ແລະ ໄດ້ຂົ່ມຂູ່ເມືອງປາກເຊໃນເດືອນກຸມພາຂອງປີນີ້. ກອງທັບທີ່ໜ້າເຫັນວ່າ 308 ກົງພົນ ໄດ້ຢູ່ພາຍໃນ 60 ກິໂລແມັດຂອງນະຄອນຫຼວງອີກເທື່ອໜຶ່ງ. ກະສັດຜູ້ມີພະຊົນມາຍຸແກ່ແລ້ວກໍຕາມ ປະຕິເສດທີ່ຈະໜີອອກໄປ. ພະອົງມັກແບ່ງປັນຊະຕາກຳຂອງວິຊາຂອງພະອົງ ແລະ ປະຕິບັດໜ້າທີ່ທຳອິດຂອງກະສັດທີ່ກ້າຫານ, ເຊິ່ງແມ່ນຈະຢູ່ໃນທ່າມກາງກັບຄອບຄົວຂອງພະອົງ ແລະ ບ່າວໄພ່ລາຊະດອນຂອງປວງປະຊາຊົນລາວທົ່ວປະເທດ. ເມື່ອຕົກຢູ່ໃນອັນຕະລາຍນັ້ນ ຄືກະສັດທີ່ເຮົາຫາກໍສະເຫຼີມສະຫຼອງໃນຖານະເປັນຜູ້ຊາຍ ບໍ່ມີໃຜເປັນມິດຫຼາຍໄປກວ່ານີ້ອີກແລ້ວ ແລະ ຫຼືວ່າຮຽບຮ້ອຍໄປກວ່ານີ້ອີກແລ້ວ. ການປາກົດຕົວຂອງພະອົງຖືກເຫັນຖິ່ນຖານທີ່ຫຼວງພະບາງ, ເຊິ່ງບໍ່ມີຄົນແປກໜ້າສາມາດສັງເກດເຫັນໄດ້ຄວາມສູງຊັນຂອງເນີນພູເຂົາສັກສິດ, ໂດຍບໍ່ໄດ້ຖືກພັດພາກພາໄປດ້ວຍຄວາມສະຫງົບສຸກທີ່ແຫ່ງນີ້. ພະລາຊະວັງຕັ້ງຢູ່ຮິມຝັ່ງແມ່ນ້ຳລ້ານຊ້າງ, ວິໄສທັດແຫ່ງຄວາມສະຫງົບສຸກອັນອ່ອນໂຍນ ດ້ວຍຕົ້ນໝາກພ້າວຂຽວງາມ, ຖະໜົນທີ່ອອກແບບຢ່າງດີ ລ້ອມຮອບດ້ວຍຕົ້ນຢີໂທ, ຕົ້ນຕານ, ປ່າທຳມະຊາດ, ຕົ້ນດອກກຸຫຼາບສີເຫຼືອງ ແລະ ຕົ້ນອາມາລິລິນສີຂາວ. ຄວາມງຽບສະຫງົບຂອງສວນສາທາລະນະແຫ່ງນີ້ ມີຕົ້ນດອກຈຳປາອ້ອມຮອບ, ມີຄວາມຫຼູຫຼາຂອງຊາວລາວທີ່ຮັກເປັນມິດ, ເປັນຄືກັບໄມ້ດູ່ຫຼັງການສູ້ລົບທີ່ນອງເລືອດທີ່ລຸກລາມໄປໄກໆ. ອີກສ່ວນໜຶ່ງ, ພາບທີ່ເຫັນຢູ່ນີ້ ຢູ່ໃນພະລາຊະວັງຫໍຄຳ, ຊື່ເດີມໄດ້ສ້າງຂຶ້ນໃນປີ 1904 ໃນສະໄໝຝຣັ່ງເສດ ໃຫ້ເປັນລາຊະອານາຈັກປົກປ້ອງ, ບໍ່ແມ່ນຫົວເມືອງຂຶ້ນຄືກັນກັບແຂວງອື່ນໆ. ປີ 1954 ການສະເຫຼີມສະຫຼອງອັນສັກສິດເປີດຂຶ້ນໃນວັນທີ 10 ເດືອນເມສາ, ກົງກັນກັບວັນຂຶ້ນ 8 ຄ່ຳ ເດືອນ 5. ພວກຂະບານກຳການເລີ່ມດ້ວຍຂະບວນຊ້າງພະທີ່ນັ່ງຕາມຮີດຄອງປະເພນີອັນດີງາມ ແລະ ງົດງາມ, ໂດຍມີຜູ້ຂັບຂີ່ຊ້າງໃນຊຸດສີແດງ. ຢ່າງໃດກໍຕາມ, ເທດສະການຢ່າງເປັນທາງການເລີ່ມຂຶ້ນແທ້ຈິງໃນວັນທີ 13 ເມສາ, ເຊິ່ງເປັນວັນສຸດທ້າຍຂອງປີງູ. ຝູງຊົນຊາວລາວ, ບ່າວໄພ່ລາຊະດອນ ແລະ ຕ່າງປະເທດມາຮ່ວມມາກມາຍກ່າຍກອງ, ທັງຊາຍ ແລະ ຍິງ, ມີທັງເດັກນ້ອຍ ແລະ ຜູ້ໃຫຍ່ທີ່ໃຫ້ຄວາມເຄົາລົບ, ຫຼາກຫຼາຍສີສັນຢ່າງສະຫງ່າງາມ ແລະ ຄວາມເຫັນອົກເຫັນໃຈບໍ່ສິ້ນສຸດ, ເຕັມຖະໜົນຫຼວງ ແລະ ຖະໜົນປາວີ. ຕະຫຼອດໄລຍະທາງເຖິງ 1 ໄມລ໌. ຖະໜົນສາຍນີ້ລຽງລາຍໄປດ້ວຍຮ້ານຄ້າຂອງພໍ່ຄ້າທີ່ຂາຍເຄື່ອງເຊັ່ນສຳລັບດວງວິນຍານຂອງຜູ້ລ່ວງລັບໄປແລ້ວ, ປ້າຍດວງໂຊກຊະຕາໂບກສະບັດໄປຕາມສາຍລົມ. ເຫຼົ່ານີ້ຄື ການແຈກຈ່າຍຊຸບແກງ, ແຜງຂາຍຊີ້ນເນື້ອດິບ, ປາໝາກມ່ວງຂຽວ ແລະ ລູກໝາກໂປ່ງສີແດງ ສຳລັບເດັກນ້ອຍ, ເຊິ່ງຫຼາກຫຼາຍສີສັນ, ຜ້າໄໝທີ່ສວຍງາມ, ອາບແສງແດດ. ວັນກາຈະນາພິເສກ ກົງກັບວັນຂຶ້ນປີໃໝ່, ເຊິ່ງຫຼັງຈາກວັນອາທິດ ວັນອະທິກາມາດ ກົງກັບວັນຂຶ້ນ 12 ຄ່ຳເດືອນຍີ່ ເປັນປີມະແມ. ສາດສະດາຈານປີແອ ຍິນ ເຕືອນເຮົາເມື່ອມໍ່ໆມານີ້ ໃນທີ່ກຸງວຽງຈັນ ເຖິງເຫດຜົນຂອງວັນນີ້. ເດືອນແຮກຂອງປີຈັນທະຄາດ ກົງກັບເດືອນທັນວາ, ເດືອນທີສອງເຖິງເດືອນມົກກະລາ. ໂຫລາສາດລາວບໍ່ໄດ້ກຳນົດການເລີ່ມຕົ້ນປີລາວທີ່ເດືອນທຳອິດ, ເພາະເດືອນຫຼັງແທນດ້ວຍສັນຍະລັກຂອງສອນທະນູ, ລາສີທະນູ, ຍ່ອມຊີ້ໄປນຳໃນທາງແຫ່ງເງົາມືດ, ວັນມືດ, ກ່າວຄືໄປສູ່ຄະຕິ. ແທ້ຈິງແລ້ວ, ຍິ່ງເຂົ້າໃກ້ລາສີມະກອນ, ລາສີມັງກອນ, ເອີ້ນຕາມຄົນຈີນ, ລາສີນາກ ແມ່ນຂອງລາວ. ພາສາລາວ ຫຼືວ່າຄົນລາວນັບຖືນາກ, ແຕ່ຄົນຈີນນັບຖືມັງກອນ. ຈັ່ງຊັ້ນຄຳເຕືອນນີ້ເປັນສິ່ງທີ່ໜ້າຄິດໃນອະນາຄົດ. ເຮົາຈະເຫັນບໍ່ໄວກະຊ້າ, ໜ້າຈະສັງເກດໃຫ້ທ່ານໄດ້ລໍເບິ່ງໃນລາສີທີ່ເພິ່ນກ່າວມານີ້. ແມ່ນຂອງຄົນໄຕລາວດັ້ງເດີມ. ລາສີນາກແມ່ນຂອງຄົນໄຕລາວດັ້ງເດີມ, ຖືນາກເປັນສັນຍະລັກ. ນາກຫຼິ້ນນ້ຳໜອງແສແສນຍ່ານ. ພາບໂບລານ ໜັງສືຄຸນບົວລົມເພິ່ນວ່າ ປາບພວກມານມັງກອນ ນ້ຳໜອງແສໄຫຼລົ້ນ ຈົນໄຕລາວຈົມນ້ຳໄຫຼລ່ອງ ແມ່ນ້ຳລ້ານຊ້າງຊິໄຫຼແຫ້ງເມື່ອລຸນວານາ. ຂໍເວົ້າອ່ານຄືນອີກຕື່ມ. ຄຳໂຫລາສາດຂອງທ່ານສາດສະດາຈານ ຈີນ ປໍງິນ. ນາກຫຼິ້ນນ້ຳໜອງແສແສນຍ່ານ ປາບພວກມານມັງກອນ ນ້ຳໜອງແສໄຫຼລົ້ນ ຈົນໄຕລາວຈົມນ້ຳໄຫຼລ່ອງ ແມ່ນ້ຳລ້ານຊ້າງຊິໄຫຼແຫ້ງເມື່ອລຸນວ່ານາ. ນັບມື້ນັ້ນ ນັບວັນຍິ່ງສັ້ນລົງ ໃນຂະນະທີ່ໂດຍເລີ່ມຕົ້ນທີ່ເດືອນ 5 ໂດຍລາສີເມດແຮມ ແລະ ນຳໄປສູ່ລາສີອຸບາສົບ ງົວ ເປັນປີງົວ ແລະ ເມດຕາບຸນ ແຝດ ໜຶ່ງ ຈະຍຶດທິດທາງຂອງແສງອາລະຍະທຳ ໂຫລາສາດຈຶ່ງຕັດສິນໃຈໃຫ້ວັນຂຶ້ນປີໃໝ່ຢູ່ພາຍໃຕ້ເຄື່ອງໝາຍຂອງແຮມ ເດືອນເມສາ ເມື່ອກາງວັນ ແລະ ກາງຄືນຍາວເທົ່າກັນ ແລະ ຫຼັງຈາກນັ້ນວັນກໍຍາວຂຶ້ນ. ມັນຢູ່ເທິງຫຼັງຊ້າຍຂອງດອນໄຊມົງຄຸນ ທີ່ຊຶ່ງເຮົາກຳລັງຊື່ນຊົມການກໍ່ສ້າງອັນສະຫງ່າງາມຂອງຫຼ່ຽມນ້ອຍໆ ທີ່ການສວດມົນຮ່ວມທີ່ສ້າງຂຶ້ນຈາກຫີນຊາຍ ຊຶ່ງທັງໝົດມີສ່ວນຮ່ວມ ທີ່ເຮົາໄດ້ທຳຄວາມຄຸ້ນເຄີຍກັບປະເພນີການສົງນ້ຳ ຫົດນ້ຳ ເປິເປື້ອນສິ່ງສົກກະປົກ ແລະ ເປືອກໄມ້ຕັ້ງແຕ່ຫົວເຖິງຕີນ. ເຮົາລຳບາກຫຼາຍໃນການຊ່ວຍບໍ່ໃຫ້ເສື້ອຜ້າຂອງເຮົາຖືກອີກເປັນບ່ອນເປັນຕອນໆ ໂດຍຜູ້ສາວຜູ້ໜ້າຮັກສີ່ຄົນ ທີ່ມີໜ້າຕາງາມຕາມປະເພນີ ຄື ໃຫ້ຮັບບັບຕິສມາ ໃຫ້ຮັບບັບຕິສມາໃນວັນນີ້. ຜູ້ຊາຍຄົນໃດທີ່ໄປທ່ຽວຊົມດິນແດນຂອງຕົນ ແມ່ນ້ຳລ້ານຊ້າງ ປ້າຍໂຄສະນາ ປະດັບປະດາດ້ວຍສັດຂອງລາສີ ປິວສະບັດໄປຢ່າງເບີກບານຕາມສາຍລົມພັດ ມ່ວນຊື່ນໃນສາຍລົມເຢັນໃນຍາມຄ່ຳຄືນ. ໃນຂະນະທີ່ໂຈນສະຫຼັດຂອງເຮົາລອຍຕົວເຮົາໄປທີ່ຄວາມປອດໄພຂອງຝຣັ່ງ ຈະຂາດອະທິກາມາດວັນທີ 14 ເມສາ ແລະ ມາຕົງກັນກັບວັນພະຫັດທີ 15 ເມສາ ຕົງກັບແຮມ 13 ຄ່ຳຂອງວົງເດືອນປີມ້າ ຂອງວົງເດືອນປີມ້າ ພາຍໃຕ້ການອຸປະຖຳອັນດີ ໃນແສງແດດທີ່ທັນທີທັນໃດໄດ້ເລື່ອນອອກໝອກສຸດທ້າຍໃນໄລຍະຈຸດຂອງພູສີໄດ້. ການຍິງປືນໃຫຍ່ 22 ລູກ 21 ລູກ ໄດ້ດັງຂຶ້ນທົ່ວນະຄອນຫຼວງພະບາງ ແລະ ໄດ້ດັງກ້ອງທົ່ວໄປທົ່ວພູເຂົາ ແລະ ແມ່ນ້ຳລ້ານຊ້າງ. ຝູງຊົນຊາວລາວ ແລະ ຊາວຕ່າງປະເທດທີ່ມາຮ່ວມໄດ້ເລີ່ມເຕົ້າໂຮມກັນໃນຕອນຕາເວັນຂຶ້ນຢູ່ທາງໜ້າພະລາຊະວັງຫຼວງ ຊຶ່ງເປັນຈຸດສູນກາງຂອງງານບຸນອັນລະອຽດລະອໍ. ຫຼັງຈາກນັ້ນ ການມາເຖິງຂອງຄະນະທູດຕານຸທູດ ພະມະຫາກະສັດເຈົ້າຟ້າສີສະຫວ່າງວົງ ໄດ້ປາກົດພະອົງຢູ່ລະບຽງເພື່ອຟັງຄຳປາໄສຂອງສະເດັດນາຍົກເຈົ້າສຸວັນນະພູມມາ ນາຍົກລັດຖະມົນຕີຂອງລາວ. ອີກພາບສ່ວນໜຶ່ງ, ພະບາດສົມເດັດເຈົ້າຟ້າສີສະຫວ່າງວົງ, ອົງສົມເດັດທຳມິກະລາດ ແລະ ປະທານາທິບໍດີປະເທດຝຣັ່ງເສດ ໄດ້ລົງນາມໃນສົນທິສັນຍາລາວຝຣັ່ງ ໃນວັນທີ 19 ເດືອນກໍລະກະດາ ປີ 1949. ປະນີປະນອມກັບນັກຊາດນິຍົມແນວໜ້າ ແນວລາວອິດສະຫຼະ, ແຕ່ຝ່າຍກອງທັບແຫ່ງຊາດເອີ້ນວ່າແມ່ນພວກກະບົດຊາດ. ຍ້ອນຮອຍປະຫວັດສາດ ໄປຍັງອານາຈັກລາວລ້ານຊ້າງເອກະພາບ, ເຊິ່ງມີມາຕັ້ງແຕ່ສະຕະວັດທີ 14 ເຖິງສະຕະວັດທີ 18 ເມື່ອແຍກອອກຈາກກັນມາເປັນສາມອານາຈັກ ໃນປີ 1893 ລາວຈຶ່ງກາຍມາເປັນລັດອາລັກຂາຂອງຝຣັ່ງເສດ ໂດຍມີສາມອານາຈັກ ຄືວັນທີ 19 ກໍລະກະດາ 1949 ລາຊະອານາຈັກລາວໄດ້ຮັບເອກະລາດ ແລະ ຢູ່ພາຍໃຕ້ອາລັກຂາຂອງຝຣັ່ງເສດ ເພື່ອປົກປ້ອງບໍ່ໃຫ້ການມາຮຸກຮານຂອງປະເທດໃກ້ຄຽງ. ວັນພະຫັດຂຶ້ນ 13 ຄ່ຳເດືອນ 5 ຂຶ້ນ 2497 ຄ່ຳ ປີພຸດທະສັກກະລາດ ຕົງກັບວັນ